ຈະພາທ່ານຜູ້ຊົມທຸກຄົນໄປທ່ຽວປະເທດເກົາຫຼີ ໂດຍສະໜັບສະໜູນໂດຍການບິນລາວ. ຕອນນີ້ເຮົາກະຢູ່ໃນຍົນແລ້ວເນາະ. ວິທີການນອນສະບາຍກວ່າ business class ກະຄືແບບນີ້ ຕັກຄົນດຽວເລີຍ. ຕະແລ ຕອນນີ້ເຮົາກະຮອດເກົາຫຼີແລ້ວ. ຕອນນີ້ເຮົາກຳລັງຈະພາທ່ານຜູ້ຊົມໄປເບິ່ງພະລາຊະວັງຂອງເກົາຫຼີເນາະ, ເປັນພະລາຊະວັງໜຶ່ງທີ່ເກົ່າແກ່ຫຼາຍ. ມາເລີຍນຳມາເລີຍ. ຕອນນີ້ເຮົາກຳລັງຈະຍ່າງພາທຸກຄົນໄປເຊົ່າຊຸດປະຈຳຊາດ. ເບິ່ງໄວລຸ້ນເກົາຫຼີ ເບິ່ງວ່າເຂົາເຈົ້າງາມບໍ່. ຕອນນີ້ກຳລັງຈະໄປໃສ? ເອົ້າ. 3 hours later. Can you move it along? I'm all ລາຄາ 2 ຊົ່ວໂມງ ມີຫຼາຍຢ່າງ ມີໝວກ ຮ້ານນີ້ຖືກກວ່າເຮົາ. ຕາດາ ເຮົາກະປ່ຽນເຄື່ອງແລ້ວ ນີ້ຮຽບຮ້ອຍຊຸດເຮົາ. ດຽວນີ້ເບິ່ງອັກສອນແປງຮ່າງ ກວດປີ້ເຂົ້າມາແລ້ວເນາະ. ລືມບອກອີກຢ່າງໜຶ່ງ ຖ້າເຮົາໃສ່ຊຸດຮັນບົກ ຊຸດປະຈຳຊາດຂອງເຂົາເຈົ້ານະ ເຮົາຈະບໍ່ໄດ້ເສຍຄ່າເຂົ້າ ເຮົາຈະໄດ້ເຂົ້າຟຣີ. ມັນກະດີເນາະ ແບບບັງຄັບໃຫ້ຄົນໃສ່ຊຸດປະຈຳຊາດເພື່ອຈະໄດ້ເຂົ້າຟຣີ. ໄອເດຍດີ. ຍ່າງອ້ອມວັງຕອນນີ້ເມື່ອຍ ຫາກິນນ້ຳກະບໍ່ມີຢູ່ໃນ ແມ່ນແລ້ວ ເຂົາຕ້ອງໃຫ້ກິນນ້ຳອີກເດີ. ໃຫ້ກິນ ແຕ່ວ່າໃຫ້ຫິ້ວມາເອງ. ແມ່ນແລ້ວ ເຂົາເຈົ້າຈະບໍ່ມີຂາຍຢູ່ໃນນີ້. ຕອນນີ້ກຳລັງຊິຕາຍແລ້ວ ຕອນນີ້ຮ່າງກາຍຂາດນ້ຳແຮງ. ບໍ່ໄດ້ພາເລາະເບິ່ງຫຼາຍອັນ ເພາະວ່າເມື່ອຍ. ຕອນນີ້ໄປເບິ່ງການສະແດງກັນ. 12 o'clock midnight. ແລະແລ້ວຕອນນີ້ເຮົາກະກຳລັງຊິເອົາຊຸດໄປສົ່ງຮ້ານ. ຮູ້ສຶກວ່າໂຄດເມື່ອຍເລີຍ ຕອນນີ້ອາກາດເຢັນ ແຕ່ວ່າເມື່ອຍ ມັນແຫ້ງ ແລ້ວກະຫິວນ້ຳຫັ້ນນະ. ຖ້າເຂົາເຈົ້າຂ້າມທາງມາຢູ່. ຍັງບໍ່ຮອດກຳນົດເວລາວ່າຈະເອົາຊຸດໄປສົ່ງ ແຕ່ວ່າບໍ່ໄຫວແລ້ວ. ເມື່ອຍ ເມື່ອຍ ເມື່ອຍ. ໄຟແດງ ໄຟຂ້າມທາງນະ ໂຄດດົນ. ກຳລັງຈະພາທຸກຄົນໄປ ເຢ້ ນີ້ປະຕູ. ຂຶ້ນມາແລ້ວ ບໍ່ເຢັນໆ ບໍ່ຖ້າເປີດແອ. ຕອນນີ້ເຮົາກຳລັງຈະຂຶ້ນໄປໂຊທາວເວີ. ຕົງນີ້ໜຶ່ງ. ແລະແລ້ວຕອນນີ້ເຮົາກະໄດ້ພາທຸກຄົນຂຶ້ນມາຮອດນຳຊານທາວເວີແລ້ວ ເປັນບ່ອນຄ້ອງກະແຈຫັ້ນແຫຼະ. ດຽວຈະພາໄປເບິ່ງວິວ. ວິວບັນຍາກາດເມືອງໂຊລ ແຂວງໂຊລ. ຢູ່ນີ້ຍັງບໍ່ມີກະແຈຫຼາຍເນາະ ໜ້າຈະແມ່ນເຮັດໃໝ່. ຄ່າເຂົ້າບໍ່ໄດ້ເສຍເນາະ ມີແຕ່ຈ່າຍຄ່າຂີ່ກະເຊົ້າຂຶ້ນມາຫັ້ນແຫຼະ ຄົນໜຶ່ງໄປກັບຖືກຢູ່ 9500 ວອນ. ຂີ່ກະເຊົ້າດີກວ່າເນາະ ຫຼືວ່າບໍ່ຢາກເສຍເງິນກໍຄືຍ່າງ ແຕ່ວ່າຍ່າງນີ້ບອກໄດ້ເລີຍວ່າ ທ່ານຈະບໍ່ຢາກຍ່າງລົງໄປແນ່ນອນ. A few moments later. ກັບລົງໄປທາງລຸ່ມຄື ນີ້ກຳລັງຂຶ້ນໄປເບິ່ງເຂົາມັນໄຫຼລົງກັນເລີຍ. ຈັກໂມງລະ? 7 ໂມງລະ. ບໍ່ແທ້ ຕາເວັນຍັງບໍ່ລົງບັດນີ້. ເບິ່ງແມ່ທ່ານຜູ້ຊົມ 7 ໂມງແລ້ວ ຕາເວັນຍັງໂພໂລ. ຢູ່ລາວຍັງ 5 ໂມງຕອນນີ້. ຕອນນີ້ເຮົາກຳລັງຊິຍ່າງໄປດົງມຽງ ມຽງດົງ. ໄປກິນ ຈະມີຫຍັງ ໄກ່ ໄດ້ແຕ່ເບິ່ງ ແລ້ວກໍກືນນ້ຳລາຍ. ເບຍປົນໂຊຈູ. ຫຼັງຈາກທີ່ເຮົາກິນຮຽບຮ້ອຍແລ້ວ ເບຍສອງແກ້ວກັບໂຊຈູໜຶ່ງອັນ ເປັນລາຄາຢູ່ 98,000 ວອນ 100 ດອນເບົາໆ. ທັງໝົດມາເອື້ອຍຍອມ ເອື້ອຍຍອມ ເອື້ອຍຍອມ 98,000 ວອນ ເອື້ອຍຫຼົ່ນ. ອະລ່ອຍຈຸງເບີຍ. ຕອນນີ້ເຮົາກຳລັງມາຕໍ່ຄິວຖ້າຊາໄຂ່ມຸກຢູ່ ແລ້ວກໍຢາກລອງມາຊິມເບິ່ງ. ຄິວມາແລ້ວ ຄິວທີເທົ່າໃດ 1083. ຕົວນີ້ເປັນຊາໄຂ່ມຸກທີ່ໄວລຸ້ນເກົາຫຼີມັກກິນເນາະ ແລ້ວກະເປັນຊາທີ່ແບບຄິວຍາວຫຼາຍ. ຂໍຈົບຄລິບທີໜຶ່ງໄວ້ພຽງເທົ່ານີ້ເດີ ຕິດຕາມຕອນຕໍ່ໄປ. ຕອນນີ້ເຮົາກໍຮອດມຽງດົງແລ້ວ ຕອນນີ້ກຳລັງ ຮອດແລ້ວ ເຄົາເຕີການບິນລາວ.